ທ່ານຜູ້ຊົມທີ່ເຄົາລົບ, ສຳລັບໂຄງການກໍ່ສ້າງຕຶກໂຮງແຮມ ແລະ ຄອນໂດ ໂຄງການລາວເຊັນເຕີທີ່ສູງທີ່ສຸດໃນປະເທດລາວ, ເຊິ່ງມີຄວາມສູງເຖິງ 46 ຊັ້ນ, ແມ່ນໄດ້ມີການເລີ່ມລົງມືກໍ່ສ້າງແລ້ວຢູ່ທີ່ບ້ານພະພູ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ເຊິ່ງໂຄງການດັ່ງກ່າວນີ້ຄາດວ່າຈະສຳເລັດ ແລະ ເປີດໃຫ້ບໍລິການໃນປີ 2028. ໂຄງການລາວເຊັນເຕີ ເປັນການຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບ, ກຸ່ມບໍລິສັດຊິນເຊິນລົງທຶນອະສັງຫາລິມະຊັບ ແລະ ບໍລິສັດລາວມະຫາຊັບພັດທະນາຈຳກັດຜູ້ດຽວ. ໂຄງການດັ່ງກ່າວໄດ້ເລີ່ມວາງສີລາລຶກ ແລະ ເລີ່ມລົງມືກໍ່ສ້າງໃນເດືອນຕຸລາ 2024 ເຊິ່ງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ແມ່ນການກໍ່ສ້າງຕຶກອາຄານ 12 ຊັ້ນ, ມາຮອດປັດຈຸບັນການກໍ່ສ້າງແມ່ນສຳເລັດແລ້ວ 90% ແລະ ອາຄານ 46 ຊັ້ນ, ມີຄວາມສູງ 155 ແມັດ. ທ່ານ ກົງ ເວີນຈົງ ຮອງຜູ້ອຳນວຍການກຸ່ມບໍລິສັດຊຽງເຊິນລົງທຶນອະສັງຫາລິມະຊັບຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຄງການນີ້ຈະກາຍເປັນຕຶກທີ່ສູງທີ່ສຸດໃນປະເທດລາວ. ມາຮອດປັດຈຸບັນ ພວມລົງທຶນກໍ່ສ້າງ ຄາດວ່າຈະສຳເລັດໃນປີ 2028. 以后呢是 ທີ່ສາມາດຮັບຕ້ອນນັກທ່ອງທ່ຽວລະດັບ ບໍ່ວ່າຈະເປັນລະດັບການນຳ ຫຼືວ່ານັກທ່ອງທ່ຽວທີ່ມີຄວາມຕ້ອງການການພັກອາໄສ ແລະ ການດຳລົງຊີວິດຢູ່ໃນຈຸດກາງເມືອງຂອງນະຄອນຫຼວງວຽງຈັນ. ພາຍຫຼັງທີ່ວ່າເຮົາໄດ້ລົງທຶນໃນ ສປປ ລາວ ຫຼືວ່າໂຄງການດັ່ງກ່າວນີ້ໃນນະຄອນຫຼວງວຽງຈັນເນາະ, ຜ່ານການສະໜັບສະໜູນຈາກພາກສ່ວນທີ່ກ່ຽວຂ້ອງ ໂດຍສະເພາະທາງເບື້ອງ ປກສ ເຮົາເອງນີ້, ເຮົາຫວັງເປັນຢ່າງຍິ່ງວ່າໃນອະນາຄົດເຮົາຈະຮ່ວມກັນກັບປະຊາຊົນ ແລະກະພາກສ່ວນທີ່ກ່ຽວຂ້ອງ ໂດຍສະເພາະພາກລັດ ເຮົາຈະສ້າງສາພັດທະນາ ແລະ ນະຄອນຫຼວງໃຫ້ສວຍສົດ ແລະ ງົດງາມຍິ່ງກວ່າເກົ່າ. ໂຄງການນີ້ໄດ້ຖືກອອກແບບໃຫ້ມີຄວາມຫຼູຫຼາ ພາຍໃນສອງອາຄານປະກອບມີໂຮງແຮມຫ້າດາວ, ຄອນໂດມິນຽມ, ສູນການຄ້າ, ຮ້ານອາຫານ, ສະລອຍນ້ຳກະຈົກໃສກາງແຈ້ງ, ສູນອອກກຳລັງກາຍ, ສະຖານທີ່ຈັດກອງປະຊຸມ, ສະຖານທີ່ຈັດງານລ້ຽງ ແລະ ອື່ນໆ. ຄາດວ່າພາຍຫຼັງກໍ່ສ້າງສຳເລັດ ຈະກາຍເປັນສະຖານທີ່ທີ່ຮັບຮອງແຂກສຳຄັນຂອງປະເທດ, ລວມເຖິງນັກທ່ອງທ່ຽວຕ່າງປະເທດທີ່ມາທ່ອງທ່ຽວປະເທດເຮົານັບມື້ນັບເພີ່ມຂຶ້ນ. ໂຄງການນີ້ຖ້າວ່າສ້າງສຳເລັດໃນປີ 2028 ນີ້ ຈະເປັນແລນມາກແຫ່ງໃໝ່ ແລະກະເປັນສິ່ງກໍ່ສ້າງແຫ່ງໃໝ່ທີ່ສູງທີ່ສຸດໃນນະຄອນຫຼວງວຽງຈັນ. ໂຄງການດັ່ງກ່າວນີ້ຖ້າຫາກວ່າສຳເລັດ ຈະສ້າງວຽກເຮັດງານທຳໃຫ້ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ ແລະ ທັງນີ້ທັງນັ້ນກະຍັງສ້າງລາຍຮັບທາງດ້ານພາສີອາກອນໃຫ້ແກ່ລັດຖະບານ ແລະ ພ້ອມດຽວກັນນີ້ກະຍັງເປັນແຫຼ່ງດຶງດູດການທ່ອງທ່ຽວ ບໍ່ວ່າຈະເປັນສະລອຍນ້ຳກະຈົກໃສທີ່ຢູ່ຂອງໂຄງການເຮົາ ຊິສາມາດດຶງດູດນັກທ່ອງທ່ຽວໃນອະນາຄົດ. ພ້ອມດຽວກັນນີ້ ຕຶກໂຄງການດັ່ງກ່າວນີ້ຍັງເປັນໂຮງແຮມຫ້າດາວທີ່ສາມາດຕ້ອນຮັບການນຳພາກລັດທີ່ວ່າເປັນແຂກໃນອະນາຄົດ ທີ່ວ່າສາມາດຮອງຮັບກອງປະຊຸມໃຫຍ່ໆໃນອະນາຄົດໄດ້. ປັດຈຸບັນນີ້ ໂຄງການຂອງພວກເຮົາກໍໄດ້ເປີດຈອງແລ້ວ ເຊິ່ງສາມາດເຂົ້າມາເບິ່ງຫ້ອງຕົວຢ່າງຢູ່ທາງໜ້າ ມັນຈະເປັນຮ້ານກາເຟນ້ອຍ ຫ້ອງການການຂາຍຂອງພວກເຮົາຢູ່ໜ້າພາກຊັ້ນ ໜ້າສານພະພູມເລີຍ ແລະ ພ້ອມດຽວກັນນີ້ ຫ້ອງຂາຍຂອງພວກເຮົາຢູ່ຕຶກຮອງ ປັດຈຸບັນນີ້ກະພາຍຫຼັງເດືອນ 12 ຫຼືວ່າທ້າຍເດືອນ 12 ເດືອນ 1 ກໍສາມາດເຂົ້າມາຮັບຊົມ ຫຼືວ່າມາເລີ່ມຈັບຈອງໄດ້ຢູ່ທີ່ຕຶກຂອງພວກເຮົາ. ສຳລັບການກໍ່ສ້າງອາຄານ ແມ່ນນຳໃຊ້ເຄື່ອງມືທີ່ທັນສະໄໝ, ມີທີມງານນັກອອກແບບທີ່ມີຊື່ສຽງລະດັບສາກົນ, ມີແຫຼ່ງສະໜອງວັດຖຸທີ່ມີຄຸນນະພາບ, ຍຶດໝັ້ນຕາມຫຼັກການດຳເນີນທຸລະກິດຈິງໃຈ, ເປີດກວ້າງ, ເຕີບໃຫຍ່ ແລະ ມີຜົນປະໂຫຍດຮ່ວມກັນມາໂດຍຕະຫຼອດ, ເປັນຜູ້ນຳໃນຂະແໜງການພັດທະນາອະສັງຫາລິມະຊັບ. ຂະນະດຽວກັນຍັງຕັ້ງໜ້າຂະຫຍາຍທຸລະກິດຂະແໜງການຄ້າສາກົນ, ມຸ່ງໝັ້ນໃຫ້ບໍລິການອຳນວຍຄວາມສະດວກແບບຄົບວົງຈອນໃຫ້ແກ່ລູກຄ້າ ເພື່ອບັນລຸການພັດທະນາເສດຖະກິດສັງຄົມ ແລະ ສິ່ງແວດລ້ອມຢ່າງສົມກຽດ, ສ້າງສາພັດທະນາຕົວເມືອງໃຫ້ມີຄວາມສີວິໄລ ແລະ ໜ້າຢູ່ອາໄສ. ໂຄງການລາວເຊັນເຕີ ຕັ້ງຢູ່ບ້ານໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍຫຼັງກໍ່ສ້າງສຳເລັດ ແລະ ເປີດໃຫ້ບໍລິການ, ຈະສາມາດສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ. ປັດຈຸບັນໂຄງການດັ່ງກ່າວ ແມ່ນເປີດໃຫ້ຈອງຄອນໂດມິນຽມ. ຫາກທ່ານໃດສົນໃຈ ສາມາດສອບຖາມໄດ້ທີ່ສູນຂາຍຢູ່ໜ້າສູນການຄ້າພາກຊັ້ນ.